ເຮົາບໍ່? ເຮົາ. ຮູ້ຈັກບໍ່ ຜູ້ໃຫຍ່ໃຈດີເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ຝາກໃຫ້ອ້າຍເອົາມາໃຫ້ເຈົ້າເດີ. ໂດຍ. ຍໍມືນົບ ຍໍມືນົບເຮັດດູ ຍໍມືນົບ ນົບງາມ ຂອບໃຈຫຼາຍໆເດີ ບັດນີ້. ຂອບໃຈເດີ. ເຮັດໃໝ່ດູ ເອົາ ຂອບໃຈຫຼາຍໆເດີ ບັດນີ້. ຂອບໃຈຫຼາຍ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ສະບາຍດີພີ່ນ້ອງ ຂຶ້ນມາເຮືອນນ້ອງໃໝ່ພີ່ນ້ອງ ມາຫານ້ອງໃໝ່ ກ່ອນຈະໄປຫານ້ອງປາ. ອໍ ນີ້ເຮືອນລາວເດ້ພີ່ນ້ອງ. ໄປລະ ລົງ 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 ລົງ. ໂອ້ ເຂົ້າລາວຫຼາຍເລີຍພີ່ນ້ອງ. ໄປໃສແລະ ມາໄດ້ໄໝ? ຢູ່ເຮືອນ ມື້ນີ້ຢູ່ເຮືອນບໍ່? ບໍ່ໄປໃສເນາະ? ແມ່ ສວຍຕະຫຼອດເນາະ. ບໍ່ໄດ້ໄປຫາກິນບໍ່ມື້ນີ້? ນີ້ ມາມື້ນີ້ກໍມີ FC ຝາກເງິນມາໃຫ້ເດີ. ໃສລະເງິນ? ໂອ້ FC ຈາກນະຄອນຫຼວງວຽງຈັນເດ້ FC ຄົນລາວເຮົານີ້ແຫຼະ. ຝາກເງິນມາໃຫ້ນ້ອງໄໝເພິ່ນພີ່ນ້ອງ 300,000 ກີບ. ອ້າວ ຂອບໃຈເດີ. ຍົກຂຶ້ນແດ່ ຍົກມື ຍົກເງິນຂຶ້ນແດ່ ຍົກເງິນ ຍົກເງິນໃຫ້ເບິ່ງແດ່ ໃຫ້ເບິ່ງ ຍົກຂຶ້ນໃຫ້ເບິ່ງ ຢາກເຫັນເງິນຫັ້ນ. ເອົາແລ້ວ ເຮັດຫຍັງອີກບາດນີ້? ເອົາຍົກເງິນ ຍົກຂຶ້ນ ຍົກເງິນໃຫ້ເບິ່ງແດ່. ເອີ ໂຊໜ້ອຍໜຶ່ງ. ໂອ້ຍເນາະ ຊະແມ່ນອາຍກະດັກກະດໍ້ເນາະ ບິດໄປບິດມາຢູ່. ດີໃຈບໍ່ໄດ້ເງິນລະ? ບໍ່ ດີໃຈບໍ່? ເງິນ FC ເດ້ ມີ FC ຫຼາຍເດ້ເຈົ້າເດ້ FC ຝາກມາໃຫ້ແຕ່ວຽງຈັນພຸ້ນນະ. ເອົາລົງມືເດີ ເອີ ເນາະ. ເຂົາບໍ່ໄດ້ຢາກເບິ່ງມືເດ້ ເພິ່ນຢາກເບິ່ງໜ້າພຸ້ນເດ້ FC ກໍໄດ້. ເອີ ສວຍຕະຫຼອດເດ້ ເພິ່ນຢູ່ເຮືອນ. ເປັນສາວລາວໃນຊົນນະບົດຢູ່ ແຕ່ງາມເດ້ລາວນະ. ຖືກອັນຕາຕັ້ງແຕ່ດົນແລ້ວ ເຫັນລາວແວບໆ ໂອ້ ຕັ້ງແຕ່ເພິ່ນອອກໄປຕຳເຂົ້າຢູ່ນອກພຸ້ນເນາະ. ມີແລ້ວບໍ່ຜູ້ບ່າວດຽວນີ້? ບໍ່. ຄັນມີແລ້ວ ອັນເດີ. ມີ. ມີບໍ່? ໄດ້ເງິນນີ້ເອົາໄປເຮັດຫຍັງ? ໄດ້ເງິນໄປຊື້ຫຍັງ? ຊິໄປຊື້ຫຍັງ? ໄດ້ເງິນ ຊື້ຊົງເສື້ອ. ຊົງເສື້ອເນາະ ຊື້ກະແປ້ງເນາະ. ໂອເຄ ໂອເຄ ເອົາ ຂອບໃຈຫຼາຍໆ ຂອບໃຈຫຼາຍ. ຕອນນີ້ເຮົາຢູ່ບ້ານເຂົານ້ອງຍົນ ບ້ານເຂົານ້ອງໄໝ ບ້ານເຂົານ້ອງວຽງ ກະຈະເດີນທາງໄປຕໍ່ທີ່ບ້ານນ້ອງປາພີ່ນ້ອງ. ພາລະກິດຂອງເຮົາແມ່ນໄປເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທາງອາເມລິກາອີກເນາະພີ່ນ້ອງ. ແຕ່ບໍ່ຮູ້ວ່າຊິໄດ້ພໍ້ອີກບໍ່ພີ່ນ້ອງ. ແບບມັນຈໍ້ຊິເຂົ້າສົງການນະພີ່ນ້ອງ. ບ່າວຈ່ອຍເອງກໍຈະເດີນທາງເມືອອາດສະພອນ ກໍວັນທີເທົ່າໃດສາວຜູ້ໄທ? 11. ວັນທີ 11. 11 ເພາະວ່າເມືອອາດສະພອນກໍເມືອບຸນບ້ານ ບຸນປະເພນີບ້ານສາວຜູ້ໄທ. ບຸນບັ້ງໄຟ ບຸນພະເວດ. ບຸນພະເວດ. ວັນທີ 11 ເພາະສະນັ້ນບ່າວຈ່ອຍຕ້ອງເຄຍວຽກໃຫ້ແລ້ວເບິດ ແມ່ນ ຊ່ວງນີ້. ແຕ່ວ່າຄັນ ມື້ອື່ນນີ້ກໍແມ່ນ ມັນແລ້ວໝົດເລີຍ ແລ້ວວັນທີ 8 ວັນທີ 9 ນີ້ແຫຼະ ໃຫ້ແລ້ວ 2 ວັນນີ້ແຫຼະ. ວັນທີ 8 ນີ້ກໍໄປສະພານບຸນໃຫ້ເຂົານ້ອງເໜືອ ວັນທີ 9 ນ້ອງມິມິ ລູກມິມິໄປເຮັດ. ວັນທີ 10 ເຮົາກໍພັກຜ່ອນ ຫຼື ເຄຍວຽກເຄຍງານ ແມ່ນ ແຖວເຮືອນໃຫ້ແລ້ວພີ່ນ້ອງ. ແມ່ນ. ເພາະສະນັ້ນມີເວລາແຄ່ນີ້ແຫຼະ ມີແຕ່ 2-3 ມື້ນີ້. ແມ່ນແຫຼະ 2 ມື້ເນາະ. ເພາະສະນັ້ນຕ້ອງແລ້ວ ຄັນບໍ່ໄດ້ສະພານບຸນຊ່ວງນີ້ລະແມ່ນ ມາບໍ່ເຫັນກັນລະແມ່ນຫຼັງສົງການພຸ້ນລະບາດນີ້ພີ່ນ້ອງ. ໄປ ເດີນທາງຕໍ່ເດີ ບັດນີ້ໄປຫານ້ອງປາພີ່ນ້ອງ. ເພາະວ່າມາກໍຍາກ ມັນບໍ່ມີໂທລະສັບເນາະ. ໄດ້ແລ້ວ ຮອດບ້ານນ້ອງປາແລ້ວພີ່ນ້ອງ. ລາວຢູ່ກັບໃຜທາງເຮືອນນະ? ປາຢູ່ຜູ້ດຽວບໍ່? ເອີ ແຕ່ງຕົວງາມໆເດີ. ໂອ້ ພີ່ນ້ອງ ຮ້ອນຫຼາຍ. ນ້ຳກິນມື້ນີ້ເຕັມແພັກເຕັມລົດ. ນະ ປັດຈຸບັນນີ້ເລີ່ມຫິວເຂົ້າແລ້ວບັດນີ້ເນາະ. ບໍ່ໄດ້ຊື້ ບໍ່ໄດ້ຊື້ເຂົ້າມາເລີຍ ເພາະວ່າກິນເຂົ້າມາແຕ່ເຮືອນ. ກໍຟ້າວແດ່ ມື້ນີ້ກໍຟ້າວແດ່ ມັນເລັ່ງ ຢ້ານບໍ່ພໍເຂົາ ຢ້ານຫຍັງ. ພາລະກິດກົ້ນມັນ ພາລະກິດກົ້ນມັນກໍກົ້ນພີ່ນ້ອງ ທີ່ເອີ້ນວ່າ ອັນທຸລະກິດເສີມ ຄືກົ້ນມັນ ທຸລະກິດເສີມບໍ່? ເມືອນີ້ກໍເອົາມັນຂຶ້ນລົດໄປຂາຍຕໍ່ອີກ. ໂອ້ ຊິເມືອທັນບໍ່? ເມືອນີ້ກໍມືດແລ້ວ ເພື່ອຊິລໍຖ້າແຕ່ລະຄົນມາອີກພີ່ນ້ອງ. ທີ່ຈິງມື້ນີ້ນະຕ້ອງໄປອອກຈາກໂຊນນີ້ ແລ້ວກໍໄປບ້ານໜອງເໜືອອີກ. ເອີ ໄດ້ ເຮັດໄດ້ກໍເຮັດໄດ້. ປ້າ ພີ່ນ້ອງ ປິ່ນໄປເຫັນຢູ່ບໍ່ນະ ອາບນ້ຳຢູ່ນະ. ບໍ່ ຄືປິ່ນໄປຄັກແທ້ ຄົນລະນີ້ ພາລະກິດຫາເງິນເສີມຫຼິ້ນສົງການ ໄດ້ໂຕນໜຶ່ງກໍໄດ້ເທົ່າໃດວະ? ໂຕນໜຶ່ງເທົ່າໃດ? ຕັນໜຶ່ງກໍໄດ້ຢູ່ ຄັນເພິ່ນຂາຍ 2000 ກໍໄດ້ 2 ລ້ານ ແຕ່ມັນເຮົາບໍ່ຮອດດອກ ປະມານ 500 ໂລນີ້ແຫຼະ ມັນ ເວົ້າມັນນຳບໍ່ຈ່ອຍ. ໂອ້ຍ ຈະເບິ່ງມັນ ແບະມື້ເຊົ້ານີ້ຫຼອດລົມຫຼອດຕາຍ ຖອນມັນສຳປະຫຼັງມື້ເຊົ້ານີ້ ແຕ່ຕີ 5 ພີ່ນ້ອງ ຄົນມັນ ແລ້ວກໍປະມານ 10 ໂມງ 10 ໂມງ ອາບນ້ຳອາບໃນ ເຂົາຢຽບມາເລີຍ ມາເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນພີ່ນ້ອງ. ສຳລັບນ້ອງປານີ້ກໍເປັນເຂດດຽວກັນກັບຜູ້ໃຫຍ່ໃຈບຸນ ເຂດດຽວກັນກັບນ້ອງເວງ ນ້ອງວຽງພີ່ນ້ອງ ເປັນເຂດດຽວທີ່ເພິ່ນໃຫ້ນຳເງິນມາມອບໃຫ້ກັບນ້ອງປາ ອັນນີ້ເນາະ ຈຳນວນເງິນ 2 ລ້ານກີບ ກໍປະມານ 2 ລ້ານກີບ ກໍປະມານຈັກ ປະມານພັນ ສອງພັນ ສາມພັນບາດ. ລົງມາເດີ ລົງມາເດີ ຢ່າລະອາຍໄດ໋. 3000 ບາດ ກໍພໍດີໄດ້ເງິນຫຼິ້ນສົງການ. ຖືວ່ານ້ອງໆເພິ່ນນີ້ໂຊກດີໄດ໋ ມີຜູ້ໃຫຍ່ມອບເງິນໃຫ້ຊ່ວງສົງການນີ້ພີ່ນ້ອງ ເຮັງໆປັງໆເນາະ. ແບບ ກໍປັງໆເທົ່າກັນ ໄດ້ຊ່ວງສົງການນີ້ຖືວ່າເຮັງເນາະ ຄົນລາວເຮົາຈະຖືວ່າເຮັງ. ເຮັງໆ ມາ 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 ເຮີ້ຍ ເຮີ້ຍ ເຈີຕະຫຼອດ. ມາ ມາ ມາພີ້ ມາໃກ້ໆອ້າຍພີ້. ງາມແບບນີ້ໃຄລະບໍ່ ແຕ່ງໂຕສວຍໆແບບນີ້. ໃສ່ ນ້ອງປາຍົກມືສະບາຍດີ FC. ສະບາຍດີ. ສອງມືເລີຍ ນົບເລີຍ ສະບາຍດີ. ເອີ ສະບາຍດີ. ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້ນະ? ບໍ່. ໂອ້ ບໍ່ແຈ້ງເລີຍເນາະ ມຸມ ຫຍັບໄປພີ້ນັ້ນລະເບິ່ງ. ຕົວນີ້ສວຍ ສວຍ. ຊ່ວງນີ້ດູອັນນັ້ນແລ້ວເນາະ. ບໍ່ໄດ້ໄປວຽກອື່ນບໍ່? ບໍ່. ຢູ່ແຕ່ເຮືອນ? ໂດຍ. ໂອ້ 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 ໂອ້ຍ ລົດຂ້ອຍໝົດ ລົດຂ້ອຍ. ທາງນີ້ເຮັດຫຍັງນີ້? ແກະອັນນີ້ ແຕ່ແກະໄມ່ເປັນຈັກມັດເລີຍ ລືມລະ. ນີ້ ຂູດສີລົດຂ້ອຍຊະໄດ໋ ຂ້ອຍເບິ່ງສີລົດຖະຫຼອກໝົດລະ. ຂາວ. ຢ່າລ້າງເອົາອັນນັ້ນ. ສັນມັດແນວໃດນີ້ ສັນລືມລະ. ຢ້ານແຕ່ອັນເຫຼັກນັ້ນໄປຂູດ ເດ້ ເສື້ອສີລົດເດ້. ຕ້ອງມັດມາມື້ນີ້ແລ້ວມັນໄກເນາະ. ກິນເຂົ້າກັບຫຍັງມື້ນີ້? ໄດ້ຫຍັງກິນ? ກິນກັບ ຫຶ? ລະເວຍ ບືນລະເວຍກັນເຖາະ. ລະເວຍ ລະເວຍ ເອົາແລ້ວ ອ້າຍມານີ້ມີຫຍັງສູ່ກິນຊະບໍ່? ແມ່ຊວນກິນເຂົ້າພຸ້ນແດ່ໄດ້ບໍ່? ບໍ່ມີກິນ ບໍ່ມີອາຫານກິນ. ບໍ່ມີອາຫານກິນເນາະ. ແລ້ວກໍ ເອີ ບ້ານ ມື້ນີ້ສວຍແທ້ວ່າ ມື້ນີ້ສວຍແທ້. ແນມກ້ອງແດ່ນ້ອງຫຼ້າ. ນີ້ ຍິ້ມແດ່ ຍິ້ມແດ່. ນັ້ນລະບໍ່? ກະສຽດຄືກັນບໍ່? ກະສຽດກັນບໍ່ເຈົ້າກະ? ກະສຽດ. ໂອ້ຍ ເອົາເມືອຄືນຊະບໍ່ນີ້ເນາະ. ຄະແນນແຕ່ກະສຽດລາວກໍຍິ້ມເດ້ ລາວເວົ້າ. ແຕ່ວ່າກະສຽດລາວເອົາເມືອໄດ້ນີ້ໃດ. ເອີຍ ຕັ້ງໃຈມານີ້ ນ້ອງວ່ານີ້ເມືອ ລະ. ນ້ອງປາສາວລາວໃນຊົນນະບົດພີ່ນ້ອງ ສາວຊົນເຜົ່າ. ກ້ອງເຮົາບໍ່ຢາກມືດເນາະ ກ້ອງເຮົາພີ່ນ້ອງ. ຫອມເລີຍ. ດຽວເຮົາຈັດການລົດເຮົາກ່ອນ. ໃຫ້ເພິ່ນມອບຕົວນີ້ໃຫ້ເພິ່ນກ່ອນເນາະ. ເອີຍ ຫາບ່ອນໂຮມຕິ ມາພີ້ລະ ມາພີ້ ຍັງ ທາງພຸ້ນມີແຕ່ຄົນອັນ ນີ້ ເອົາເຄື່ອງນີ້. ອັນນີ້ຂອງຢູ່ຂອງກິນເດີນີ້ ມີໄກ່ ແລ້ວກໍມີປາແຫ້ງ ແລ້ວກໍມີໝາກເຜັດ ມີແປ້ງນົວ ມີ ແປ້ງນົວ ເກືອ ເຄື່ອງໃຊ້ຄົວເຮືອນ. ຍໍມືນົບທາງພີ້ ຂອບໃຈທາງພີ້. ນີ້ຂອບໃຈທາງກ້ອງເຮີ້ຍ. ຍໍມືນົບ ຂອບໃຈ ຂອບໃຈເດີ. ນີ້ຂອບໃຈເດີ. ຂອບໃຈ ເອີ ນົບງາມໆແລ້ວເນາະ. ມີຂອງມາຕ້ອນ ກໍມີຜູ້ໃຫຍ່ເພິ່ນຮັກແພງເຮົາແຫຼະເນາະ ຈັ່ງຊື້ຂອງມາຕ້ອນເນາະ ພີ່ນ້ອງເນາະ. ອ່ະ ເອົາ ໄປ ເອົາຂຶ້ນໄປໄວ້. ມີຂອງກິນເລີຍ ມາແລງ. ເອົາ ພໍ່ແມ່ ຕົ້ມໄກ່ເລີຍບັດນີ້ ຕະຈາເລີຍ. ເຮືອນເພິ່ນ ໄປຂຶ້ນເບິ່ງເຮືອນຄົວເພິ່ນຢູ່. ເລືອກມາແລ້ວ. ນ້ຳຂຸ້ນບໍ່? ຂຸ້ນມາແຕ່ໃສນີ້ ເປັນຫຍັງຄືຂຸ້ນ? ເຂົາຈູດໄຮ່ນຳບໍ່? ໂດຍ. ໂອ້ ຢຸດ ຢຸດກ່ອນ ຢຸດກ່ອນ. ປ້າ ແຕ່ເຂົາຈູດໄຮ່ພີ່ນ້ອງ. ຜູ້ ຄວັນຕົວໆ ແຕ່ຜູ້ ບ້ານເພິ່ນຈູດໄຮ່. ໂອ້ຍ ແລ້ວເຮັດໃຫ້ນ້ຳຂຸ້ນບັດນີ້. ເຢັນຢູ່ບໍ່ນ້ຳນະ? ເຢັນ. ເຢັນຢູ່ເນາະ ແຕ່ນ້ຳຂຸ້ນ. ນີ້ພີ່ນ້ອງ ໂອ້ ເສຍໝົດທຳມະຊາດເທົ່ານັ້ນ. ນາຍເບິ່ງພຣະ ພຣະໂທ ພຣະເມືອຍ້ອນ. ເຂົ້າກ້ອງໝົດເດ້ ເຮັດໄດ້ ເຂົ້າກ້ອງໝົດ ອ້າຍຖ່າຍໝົດເດ້. ໂອ້ ຂີ້ດື້ເດ້ພີ່ນ້ອງ ໝູ່ເພິ່ນຫຍອກເພິ່ນເດ້. ມາ ມາຕັກ. ເຢັນເນາະ ໝ່ອງນີ້ເນາະ ຄັກຢູ່ພີ່ນ້ອງ. ເສຍດາຍນ້ຳ ເບິ່ງນ້ຳ ນ້ຳມັນຂວັດພີ່ນ້ອງ. ປ້າ ເສຍໝົດພື້ນທີ່ ເສຍດິນໝົດເນາະ. ຜູ້ນີ້ກໍນ້ອງບໍ່? ໂດຍ. ຄືເພິ່ນເນາະ. ເອົາປາກະເຮັດໄດ້ເອົາເນາະ. ລົງໄປເອົາຢູ່ລຸ່ມແລ້ວເນາະ. ກໍນ້ຳນະເນາະ ອັນນີ້ນະ. ເອົາ ຄືເປັນມານີ້ນ້ຳນະ ຄືຂຸ້ນມານີ້. ເຂົາຈູດໄຮ່ເດ້. ໂອ້ ນ້ຳຈະແດງເດ້. ຜູ້ ໄຟໄໝ້ ຂີ້ເຖົ້າຂີ້ຝຸ່ນ ເອົາບໍ່ໄດ້ຊ້ຳ. ບໍ່ເຈີນະ ນ້ຳນະ. ໄປຕັກໃສນະ ໄປເຢັດໄປແລ້ວ. ໄປເອົາມື້ອື່ນ ເຮົາຈະນຳໄປ. ໄປ ສາວຜູ້ໄທ ເຈົ້າກໍໄປບໍ່? ໄປ. ເອົາໄປ ເອົາໄປ ເຢິງຕະບຶນ. ຖາມ ມາຈະຖາມໄກໆບໍ່? ຕາມເພິ່ນໄປເບິ່ງເພິ່ນເອົານ້ຳກ່ອນພີ່ນ້ອງ. ຍັງຢູ່ເດ້ ພາລະກິດສະພານບຸນຍັງແຕ່ໄດ້ມອບໃຫ້ນ້ອງເພິ່ນນະພີ່ນ້ອງ. ໄປຈັກໜ້ອຍກ່ອນ ໄປເບິ່ງໝ່ອງຢູ່ໝ່ອງນະເພິ່ນກ່ອນ. ກະແຈລົດຈັກກໍບໍ່ໄດ້ຖອດຊ້ຳເດີ. ໂອ້ຍ ໄກແທ້ນີ້. ໃນຊົນນະບົດນີ້ນ້ຳກິນຍາກຍາກພີ່ນ້ອງ ຂາດເຂີນນ້ຳກິນນີ້. ໝົດແລ້ວ ໝ່ອງເອົານ້ຳກິນ. ໂອ້ ໄກເລີຍ. ບ່ອນນີ້ໃສຄັກເລີຍເນາະ ບ່ອນນັ້ນນະ ເຂົາເຈົ້າຈູດໄຮ່. ຄົນລະບໍ່ ຄົນລະນັ້ນກັນເດ້. ໂອ້ຍ ນ້ຳນີ້ໜ້າແລ້ງນີ້ແຮງຊິລຳບາກກວ່ານີ້ນະ. ນີ້ຍັງບໍ່ແລ້ງຢູ່ບໍ່? ຍັງກວ່ານີ້ອີກນີ້ ມັນຊິຮ້ອນນີ້. ມາກັບນ້ອງປາ ຄືຊິເຢັນເນາະ. ເພິ່ນໄມ່ເອົາອັນນັ້ນມາຂັ້ນຕໍເນາະ ເພື່ອຊິໄດ້ນ້ຳກິນ ແລ້ວກໍໄປບ່ອນທີສອງ ບ່ອນທີໜຶ່ງ ນ້ຳຂຸ້ນ ນ້ຳແດງ ນ້ຳລິນຈາກທຳມະຊາດພີ່ນ້ອງ ຊາວບ້ານເພິ່ນເອົາກິນ. ແບ່ງກັນບໍ່? ຄົນລະກະຕຸກ ຄົນລະຕຸກ ຄົນລະຕຸກ ສອງພີ່ນ້ອງ ນ້ອງຊິເມືອກ່ອນລະ. ນັ້ນກໍນ້ອງປາເດ້ ແບ່ງກັນຫິ້ວໄປນີ້ເອົາເນາະ. ໂອ້ຍ ແຕ່ແດດເດີພີ່ນ້ອງ. ເຢັນບໍ່ນ້ອງປາ? ນ້ຳນີ້ເຂົາຕໍ່ມາແຕ່ພຸ້ນ ແຕ່ພູແຕ່ຜາພຸ້ນລະພີ່ນ້ອງ ແຕ່ພູລູກນັ້ນພຸ້ນລະ. ເຕັມແລ້ວ ຫິ້ວເມືອບາດນີ້. ນຳເມືອນ້ອງປາ ເອົານ້ຳເມືອກິນພີ່ນ້ອງ. ເອົາ ເມືອຮອດເຮືອນນີ້ຊິຕົບລາງວັນໃຫ້ງາມໆໂລດ. ປີໃໝ່ໄປຫຼິ້ນໃສນ້ອງປາ? ແກໄປຫຼິ້ນຢູ່ບໍ່ ປີໃໝ່ລາວບໍ່? ບໍ່. ຮະ? ບໍ່. ບໍ່ຫຼິ້ນບໍ່? ບໍ່. ຢ້ານວ່າໄປຫຼິ້ນຢູ່ເຊໂປນ ບໍ່ໄປບໍ່? ບໍ່. ບໍ່ໄປເນາະ. ບໍ່ໄປ ບໍ່ມີເງິນ. ບໍ່ມີເງິນບໍ່ໄປເນາະ. ໂດຍ. ຄັນມີເງິນເດ້? ມີເງິນກໍໄປ. ມີບໍ່ລົດຈັກຂີ່? ມີຢູ່. ໄປກັບໃຜ? ກັບ ບໝູ່ ກັບໝູ່. ສາວຊື່ວາສະໜານະ. ໂອ້ ວາສະໜາ ເວົ້າກໍແນມກ້ອງໜ່ອຍກວ່າເຮີ້ຍ. ເວົ້າແລ້ວກໍແນມກ້ອງກັນ ແລ້ວກົ້ມໜ້າກົ້ມຕາ. ພີ່ນ້ອງເອີຍ ບິດບ້ຽວໄດ໋ ເພິ່ນອາຍກະ ເຮັດໄດ້ພີ່ນ້ອງ ໄດ້ສ່ຳນີ້ແຫຼະ ສາວຊົນນະບົດ. ທີ່ເຂົາອາຍນີ້ ເຂົາອາຍໝູ່ເຂົາໄປລໍ້ລຽນເດ້ພີ່ນ້ອງ ແບບວ່າເພື່ອນເຂົາເຈົ້ານະ ເຮີ້ຍ ຂ້ອຍເຫັນເຈົ້າອອກຄລິບ ຂີ້ຮ້າຍອີ່ຫຼີ ເຂົາເວົ້າກັນໄປນັ້ນເດ້ພີ່ນ້ອງເອີຍ. ເຈົ້າແຕ່ງໂຕມື້ນັ້ນອອກຄລິບ ໂອ້ຍ ວ່າແມ່ນບໍ່ນ້ອງປາ? ແບບນັ້ນເຂົາເວົ້າກັນບໍ່? ບໍ່ໜ້າອອກຄລິບເລີຍເຈົ້ານີ້ເດ້ ເຂົາລໍ້ລຽນກັນໄປນັ້ນ ກໍເລີຍເກີດເປັນປົມດ້ອຍ ຫຼືເກີດເປັນຄວາມອາຍໃນຕົວເລີຍພີ່ນ້ອງເອີຍ. ກໍເລີຍບໍ່ຄ່ອຍມີຜູ້ໃດຢາກອອກຄລິບ. ທີ່ຈິງມີຜົນປະໂຫຍດຕໍ່ເຂົາເຈົ້າເບິດພີ່ນ້ອງ. ເປັນໃດ? ໂອ້ຍ ຫື? ຕາຍ ຕາຍໂລດ. ຫາອອກຊີມາຊື້ເດ້. ພັດລົມ ພັດລົມກະບໍ່ມີ. ຈັກໄປປະໃສ? ໃຫ້ຫຼານຫຼິ້ນມື້ວານນີ້. ຂອງໃຊ້ເພິ່ນໄປໃຫ້ຫຼານຫຼິ້ນ ໃຫ້ໄດ້ແພງຫຼານ. ເອີຍ ເມື່ອຍ ເມື່ອຍ ເມື່ອຍ. ວ້າ ຕົວຮ້ອນເນາະ ຮ້ອນແຮງເລີຍ. ຄັນດູແລກະຕົ້ນກະໂຕນີ້ແຮງງາມເດ້ເຈົ້ານະ ບໍ່ໃຫ້ດຳໝົດຕີນມືນີ້ ໃສ່ສົບມືແຮງງາມ ດູແລອົບຜິວ. ເວລາໄປໄຮ່ໃສ່ຢູ່ບໍ່ເສື້ອແຂນຍາວກະ? ໃສ່ ໃສ່. ນີ້ແຫຼະພີ່ນ້ອງ ນ້ອງປາສາວໃນຊົນນະບົດພີ່ນ້ອງເອີຍ ລອກແລກລອກແລກເນາະ ຮ້ອນ ຮ້ອນແຮງເລີຍ. ທັງຈູດໄຮ່ທັງພຸ້ນພັດເດີ ເບິດໝົດປ່າທຳມະຊາດ ເຫື່ອແຕກເຫື່ອແຕນພີ່ນ້ອງເອີຍ. ມາຮອດນີ້ບໍ່ມີຄວາມເຢັນເລີຍ. ທີ່ຈິງໃນຊົນນະບົດນີ້ຄວນເຢັນ ຄືວ່າແລ້ວເພິ່ນຈູດໄຮ່ ເດືອນນີ້ເປັນເດືອນຈູດໄຮ່ພີ່ນ້ອງ. ຊາວບ້ານເພິ່ນຈະພາກັນຈູດໄຮ່ຈູດນັ້ນແຫຼະ ແລ້ວກໍຮື້ໄຮ່ປູກເຂົ້າແລ້ວພີ່ນ້ອງ. ເດືອນຫຼັງສົງການນີ້ກໍເລີ່ມປູກເຂົ້າແລ້ວ. ໂອ້ ຮ້ອນເນາະນ້ອງປາເນາະ. ບໍ່ໄປຫຼິ້ນເນາະ ປີໃໝ່ລາວເນາະ ບໍ່ໄປຫຼິ້ນເນາະ. ບໍ່. ຄັນມີເງິນໄປຫຼິ້ນບໍ່? ໄປຫຼິ້ນ ມີເງິນ. ຫື? ໄປເນາະ. ມີ. ໄປກັບໃຜເກາະ? ໄປກັບນ້ອງຫຍັງເກາະ? ວາສະໜາ. ໂອ້ ມ່ວນບໍ່ຫຼິ້ນປີໃໝ່ລາວ? ມ່ວນ. ມ່ວນ. ລົດເບິ່ງໄດ໋ ຂັບລົດຈັກລົດຫຼາຍເດ້. ເຄີຍໄປຫຼິ້ນຢູ່ເນາະ? ບໍ່ເຄີຍ. ເຄີຍໄປຢູ່ບໍ່ ປີໃໝ່ລາວ ເຄີຍອອກໄປຫຼິ້ນບໍ່? ບໍ່. ເຮີ້ຍ ບໍ່ໄປກະຢ່າ ຄັນໄດ້ເງິນກະບໍ່ໄປເນາະ ຢູ່ເຮືອນ. ຢູ່ເຮືອນ ຂີ້ຄ້ານໄປ. ໄປແລ້ວເສຍເງິນ. ເສຍເງິນ. ໄປແລ້ວເສຍເງິນເດ້ນ້ອງປາເອີຍ ນີ້ນະ. ຮ້ອນ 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 ຮ້ອນ. ນ້ອງປານີ້ແນມກ້ອງພີ້ ນ້ອງປາແນມກ້ອງ ຍິ້ມໃສ່ກ້ອງນີ້ ກະຈ່າງຕາອໍໆເດີ. ເຮັດຍິ້ມງາມໆເຂົ້າກ້ອງນີ້ FC ເພິ່ນຈັ່ງອັນນັ້ນ FC ເພິ່ນຈັ່ງມັກ. ຍິ້ມເຂົ້າກ້ອງນີ້ງາມໄດ໋ນ້ອງປາເອີຍ ຍິ້ມງາມເດ້ ກະຈ່າງອໍ. ກະຈ່າງອໍ ກະຈ່າງ. ໝົດໃນບ້ານເພິ່ນກໍມີແຕ່ຜູ້ດຽວນີ້ແຫຼະໃຫ້ຖ່າຍພີ່ນ້ອງເອີຍ. ຄັນວ່າອີກເລື່ອງໜຶ່ງກະ ສາວໃນບ້ານນີ້ມີຈັກສາວ ຈັກຄົນ? ສອງ. ສອງ. ເຂົາບໍ່ໃຫ້ຖ່າຍບໍ່? ບໍ່. ເປັນຫຍັງ? ກໍບໍ່ຮູ້ຄືກັນ. ເຂົາອາຍເນາະ. ເຂົາອາຍ ເພິ່ນວ່າເຂົາບໍ່ໃຫ້ຖ່າຍພີ່ນ້ອງເອີຍ. ມາມື້ນີ້ນີ້ ອ້າຍຈ້ອຍເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງອາເມລິກາເດີ ຝາກເງິນມາໃຫ້ ມອບໃຫ້ກັບນ້ອງປາ. ຫຼາຍເດ້ເງິນນີ້ເດ້ ປະມານເທົ່າໃດພີ່ນ້ອງ ປະມານ 3,000 ບາດພຸ້ນແຫຼະ 3,000 ບາດ. ເຫັນບໍ່ເງິນ? ເອົາບໍ່? ເອົາ. ຮູ້ຈັກບໍ່ ຜູ້ໃຫຍ່ໃຈດີເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ຝາກໃຫ້ອ້າຍ ເອົາມາໃຫ້ເຈົ້າເດີ. ໂດຍ. ຍໍມືນົບ ຍໍມືນົບເຮັດດູ ຍໍມືນົບ ນົບງາມ. ຂອບໃຈຫຼາຍໆເດີ ບັດນີ້. ຂອບໃຈເດີ. ເຮັດໃໝ່ດູ ເອົາ ຂອບໃຈຫຼາຍໆເດີ ບັດນີ້. ຂອບໃຈຫຼາຍ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ເອົາໃໝ່ ເອົາແນມກ້ອງເລີຍເດີ ບໍ່ຕ້ອງຫົວເດີ ເຈົ້າກະຈັງເດີ. ເອົາ ຍໍມືນົບ ຂອບໃຈຫຼາຍໆເດີ ບັດນີ້. ເວົ້ານຳອ້າຍພ້ອມ ຂອບໃຈຫຼາຍໆເດີ. ຫຼາຍ. ເກັບໄວ້ເດີ ເອົາໄວ້ຊື້ຢູ່ຊື້ກິນ ຊື້ເສື້ອຜ້າເດີ. ໂດຍ. ອ້າຍຈ່ອຍມາມອບໃຫ້ມື້ນີ້ເດີ. ໂດຍ. ດີໃຈບໍ່? ດີໃຈ ດີໃຈຫຼາຍ. ແໝ ດີໃຈຫຼາຍ. ເຄີຍບໍ່ຄົນມາເອົາເງິນໃຫ້ແບບນີ້? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ມື້ໜ້າລະໃຫ້ອ້າຍຈ່ອຍຖ່າຍດຸໆ ມື້ໜ້າເຫັນອ້າຍຈ່ອຍມາລະຍິ້ມໃສ່ໂລດເດີ. ໂດຍ. ໃຫ້ອ້າຍຈ່ອຍຖ່າຍໂລດ ຢ່າໄປອາຍເຂົານັ້ນ ເຂົາຫຍອກນັ້ນຢ່າໄປອາຍ. ຈ່ອຍກະສຽດເຂົາ ພາສາບລູ ຈ່ອຍກະສຽດເດີ. ກະສຽດກະຢ່າ ເພິ່ນຢ້ານໝູ່ຫຍອກເດ້ພີ່ນ້ອງ ເຫັນອອກຄລິບອອກຄອຍລະ. ຈັກໄປສັງອີກບາດນີ້ ຈັກລັອກໆແລັກໆຄື ໂອ້ ດີອົກດີໃຈແລ້ວພີ່ນ້ອງ. ເອົາ ພີ່ນ້ອງ ພາລະກິດເຮົາສຳເລັດເສັດສິ້ນໄປອີກໜຶ່ງລາຍເນາະ ສຳລັບຂອງຂວັນກ່ອນປີໃໝ່ສາກົນ ກ່ອນປີໃໝ່ລາວເຮົາ ຫຼືວ່າວັນສົງການເນາະ. ຖືວ່າເປັນເລື່ອງທີ່ດີສຳລັບນ້ອງໆເພິ່ນພີ່ນ້ອງ. ທາງບ່າວຈ່ອຍເອງກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈບຸນເພິ່ນຫຼາຍໆເດີ ທີ່ໃຫ້ເປັນສະພານບຸນ ແລ້ວກໍໄວ້ເນື້ອເຊື່ອໃຈໃຫ້ເຮົາ ມອບພາລະກິດໃຫ້ເຮົາເປັນສະພານບຸນໃນຄັ້ງນີ້ເນາະ. ກະຕອນນີ້ເວລາກໍໜ້າຈະບ່າຍ 2 ບ່າຍ 3 ແລ້ວພີ່ນ້ອງ ເຮົາຈະເດີນທາງຕໍ່ໄດ້ບັດນີ້ເນາະ. ລໍຖ້ານ້ອງວຽງເພິ່ນມາພີ່ນ້ອງ. ຖ້າບໍ່ມາເຮົາກໍຊິກັບເມືອ ແລ້ວກໍຫຼັງສົງການພຸ້ນແຫຼະ ສຳລັບພາລະກິດຄອບຄົວ ສຳລັບນ້ອງວຽງເພິ່ນເນາະພີ່ນ້ອງເນາະ. ໃຊ້ເງິນນຳນ້ອງໄປກ່ອນເນາະ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ສຳບາຍດີ. ສະບາຍດີເດີ.